ສະບາຍດີໝົດທຸກຄູ່ທຸກຄົນ ຄົນລາວເຮົາພີ່ນ້ອງ ຮັກແພງກັນເດີພີ່ນ້ອງເດີ. ບໍ່ໄດ້ອອກມາຖາມສະບາຍດີ ອອກຄວາມຄິດຄວາມເຫັນມາໄດ້ດົນເຕີບແລ້ວເນາະພີ່ນ້ອງເນາະ. ຈັ່ງໃດກໍຍັງຮັກຍັງແພງກັນເນາະພີ່ນ້ອງເນາະ. ຢ່າລືມເດີພີ່ນ້ອງເດີ ລາວຕ້ອງຮັກລາວເດ້. ບໍ່ມີຊາດໃດຈະຮັກພວກເຮົາສ່ຳກັບລາວຮັກລາວ. ມື້ນີ້ຂ້າພະເຈົ້າຢາກອອກມາປາກມາເວົ້າ ຫຼືວ່າມາໃສ່ຄວາມຄິດຄວາມເຫັນ. ບໍ່ມີນະໂຍບາຍຈະໂຈມຕີຜູ້ໃດ, ແຕ່ຢາກອອກມາປາກມາເວົ້າ ເພື່ອຢາກໃຫ້ພີ່ນ້ອງຄົນລາວເຮົາຮູ້ຈັກຄວາມເປັນທຳ ແລະ ຮູ້ຈັກວ່າຄຸນຄ່າຂອງມະນຸດແຕ່ລະຄົນມັນສຳຄັນສ່ຳໃດ. ມາເວົ້າເຂົ້າລາຍການຂອງພວກເຮົາໄດ້. ເລື່ອງທ້າວຂຽວ. ກ່ອນຈະເຂົ້າໄປເຖິງທ້າວຂຽວ, ຂ້າພະເຈົ້າຢາກອະທິບາຍເລື່ອງຊາດສາກ່ອນ. ຊາດໜຶ່ງ ຫຼືວ່າປະເທດໜຶ່ງ ມີສອງຝ່າຍຢູ່ນຳກັນເດີພີ່ນ້ອງເດີ. ຕົວຢ່າງປະເທດລາວ, ຝ່າຍໜຶ່ງລະແມ່ນຝ່າຍລັດຖະບານ. ລັດຖະບານແມ່ນຜູ້ໃດ? ລັດຖະບານລະແມ່ນກຸ່ມບໍລິຫານຊາດ, ກຸ່ມບໍລິຫານປະເທດ ຫຼືເພິ່ນເອີ້ນວ່າລັດຖະບານ. ລັດຖະບານກໍມີປະທານປະເທດ, ນາຍົກລັດຖະມົນຕີ, ຜູ້ຂ້າລາຊະການນຳກະຊວງທະບວງກົມ, ລົງໄປເຖິງທະຫານ, ຕຳຫຼວດ, ເຈົ້າແຂວງ, ເຈົ້າເມືອງ, ນາຍບ້ານ. ອັນນີ້ແມ່ນຄະນະບໍລິຫານ, ບໍລິຫານບ້ານ, ບໍລິຫານເມືອງ, ບໍລິຫານປະເທດ, ບໍລິຫານແຂວງ, ເພິ່ນເອີ້ນວ່າລັດຖະບານ. ກຸ່ມທີສອງ ເພິ່ນເອີ້ນວ່າປະຊາຊົນ. ປະຊາຊົນນີ້ມີຜູ້ໃດແດ່? ໂອ້ຍ ປະຊາຊົນນີ້ກໍແມ່ນໝົດທຸກຄົນນັ້ນລະ ຢູ່ພາຍໃນປະເທດ. ຄັນເວົ້າເຖິງປະເທດລາວ ລະແມ່ນປະເທດລາວ, ປະຊາຊົນລາວ, ລວມໄປເຖິງປະທານປະເທດ, ນາຍົກລັດຖະມົນຕີ, ຂ້າລາຊະການ, ທະຫານ, ຕຳຫຼວດ, ລົງໄປເຖິງແມ່ຄ້າຊາວຂາຍ, ປະຊາຊົນ, ຄົນທຸກຄົນຮັ່ງຕາດຳໆ ຢູ່ເມືອງໃຫຍ່, ລົງໄປເຖິງຊົນນະບົດ. ອັນນັ້ນເພິ່ນເອີ້ນປະຊາຊົນ. ຄັນຊິເວົ້າລວມປະຊາຊົນນີ້ແມ່ນຄົນທີ່ເພິ່ງພາອາໄສຢູ່ໃນປະເທດລາວນັ້ນ, ອັນນັ້ນເພິ່ນເອີ້ນວ່າປະຊາຊົນລາວ. ຕາມທຳມະດາ ລັດຖະບານ ແລະ ປະຊາຊົນນີ້ກໍຕ້ອງສ່ຳກັບວ່າ ນ້ຳເພິ່ງເຮືອ ເສື້ອເພິ່ງປ່າ. ສະແດງວ່າສອງຝ່າຍນີ້ ລັດຖະບານ ແລະ ປະຊາຊົນນີ້ ຈຳເປັນ, ໝາຍເຖິງວ່າຕ້ອງໄດ້ເຮັດ, ຈຳເປັນຕ້ອງໄດ້ຮັກ, ໄດ້ແພງ, ໄດ້ນັບຖືຊຶ່ງກັນແລະກັນ. ອັນນີ້ລະຫວ່າງຝ່າຍລັດຖະບານ ແລະ ຝ່າຍປະຊາຊົນ ໂດຍບໍ່ມີຜູ້ໃດເອົາປຽບຜູ້ໃດ. ເຈົ້າເປັນລັດຖະບານ, ເຈົ້າເປັນຂ້າລາຊະການ, ເຈົ້າເປັນທະຫານ, ຕຳຫຼວດ, ເຈົ້າເມືອງ, ຂຶ້ນໄປເຖິງນາຍົກ, ປະທານປະເທດ, ບໍ່ໄດ້ໝາຍເຖິງວ່າເຈົ້າຈະມີສິດຫຼາຍກວ່າປະຊາຊົນ. ເປັນຫຍັງມັນຈຶ່ງເປັນແນວນັ້ນ? ເພື່ອວ່າຢາກໃຫ້ປະຊາຊົນ ແລະ ລັດຖະບານນີ້ຢູ່ຮ່ວມກັນດ້ວຍຄວາມສັນຕິສຸກ. ອັນນີ້ແມ່ນນ້ຳເພິ່ງເຮືອ ເສື້ອເພິ່ງປ່າ ລະຫວ່າງລັດຖະບານ ແລະ ປະຊາຊົນ. ຫ້ວຍ ຄັນວ່າຊັ້ນ ວຽກຂອງລັດຖະບານແມ່ນຫຍັງ? ວຽກຂອງລັດຖະບານກໍແມ່ນຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ, ເບິ່ງແຍງປະຊາຊົນ, ຕັ້ງໂຮງຮຽນໂຮງໝໍ, ແປງຖະໜົນຫົນທາງ, ເບິ່ງຄວາມທຸກຄວາມສຸກຂອງປະຊາຊົນ, ເອົາ ຄວາມຍຸຕິທຳ, ເອົາສັນຕິພາບ, ເອົາເອກະລາດ, ເອົາປະຊາທິປະໄຕ ໃຫ້ປະຊາຊົນ ລັດຖະບານ. ລັດຖະບານທີ່ດີຕ້ອງຮັບໃຊ້ປະຊາຊົນ, ໝາຍເຖິງວ່າປະຊາຊົນນັ້ນຮຽກຮ້ອງຕ້ອງການຫຍັງ? ນ້ຳຖ້ວມເພິ່ນ ລັດຖະບານເຮັດຈັ່ງໃດ? ໄປຊ່ອຍ. ໄຟໄໝ້ເຮືອນ ລັດຖະບານເຮັດຈັ່ງໃດ? ຖະໜົນຫົນທາງເປັນບວກເປັນຂຸມ ລັດຖະບານເຮັດຈັ່ງໃດ? ປະຊາຊົນບໍ່ມີໂຮງຮຽນ ລັດຖະບານເຮັດຈັ່ງໃດ? ອັນນີ້ແມ່ນວຽກຂອງລັດຖະບານທີ່ຈຳເປັນເດ້ ຕ້ອງໄດ້ໄປເຮັດໃຫ້ປະຊາຊົນ ເພື່ອວ່າຕົນເອງນັ້ນເປັນລັດຖະບານມາແລ້ວ ຕ້ອງຮັບໃຊ້ປະຊາຊົນຂອງຕົນເອງ. ເບິ່ງທຸກສິ່ງທຸກຢ່າງ ລະແມ່ນວຽກຂອງລັດຖະບານ ເພາະຕົນເອງນັ້ນຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ. ຮັບໃຊ້ຊາດຈັ່ງໃດ? ຮັບໃຊ້ຊາດເຈົ້າກໍໄດ້ເບິ່ງເດ້ ເຂດນ້ຳແດນດິນຂອງປະເທດລາວຫັ້ນນະ ຫຼືວ່າຂອງປະເທດໜຶ່ງຫັ້ນນະ ບໍ່ໃຫ້ຊາດນັ້ນຊາດນີ້ມາເອົາ. ນັບຕັ້ງແຕ່ຂີ້ຊາຍເມັດໜຶ່ງ ໃບມະຂາມເມັດໜຶ່ງ ກໍບໍ່ໃຫ້ປະເທດໃກ້ຄຽງ ຫຼືວ່າປະເທດຊາວໂລກເຂົ້າໄປເອົາ. ອັນນີ້ກໍແມ່ນວຽກຂອງລັດຖະບານປົກປ້ອງໄວ້. ເພື່ອຫຍັງ? ເພື່ອໃຫ້ປະຊາຊົນ, ເພື່ອໃຫ້ອະນາຄົດຂອງຊາດເນາະ ພີ່ນ້ອງເນາະ. ມາບັດນີ້ ມີມື້ໜຶ່ງ ເປັນຝ່າຍປະຊາຊົນ ລາວຊື່ທ້າວຂຽວ. ທ້າວຂຽວນີ້ມີຄວາມຄິດ ຫຼື ຄຳຖາມ ຫຼືວ່າລາວຕັ້ງຄຳຖາມຂຶ້ນມາ. ຄຳຖາມຂອງລາວກໍຄື ປະເທດລາວມີດີຫຍັງແດ່? ຫຼັງຈາກລາວເວົ້າປຶບ ມີປະຊາຊົນຈຳພວກໜຶ່ງ ຝ່າຍດຽວກັບທ້າວຂຽວນີ້ລະ ເພາະເພິ່ນເປັນປະຊາຊົນທຳມະດາ. ປະຊາຊົນຈຳພວກນີ້ມີແນວຄິດບໍ່ເປັນຂອງຕົນເອງ, ມີແນວຄິດບໍ່ແມ່ນຫົວນິຍົມ, ບໍ່ແມ່ນຫົວຊາດນິຍົມ, ໝາຍເຖິງວ່າບໍ່ໄດ້ຮັກຊາດ, ບໍ່ໄດ້ຮັກປະຊາຊົນຂອງຕົນເອງ. ຈຳພວກນີ້ໄດ໋, ຈຳພວກນີ້ມັກລູບແຂ້ງເລຍຂາຂອງຜູ້ມີອຳນາດ, ໝາຍເຖິງລັດຖະບານວ່າຊັ້ນຊະ. ຖ້າຫາກວ່າລັດຖະບານ ຫຼືວ່າຜູ້ມີອຳນາດນີ້ເວົ້າຫຍັງເຮັດຫຍັງ, ຈັກວ່າຖືກ ຈັກວ່າຜິດ, ລະແມ່ນຄົນຈຳພວກນີ້ຕິທ້າວຂຽວນີ້ນະ ສັນລະເສີນ, ເດີນທາງໄປນຳກັນ. ເພາະຈຳພວກນີ້ແມ່ນເສນາມັກຄິກາ. ເສນາມັກຄິການີ້ບໍ່ມີແນວຄິດອອກຈາກເຈົ້າຂອງເດ້ພີ່ນ້ອງເດ້. ເອົາແຕ່ເພິ່ນເວົ້າ, ເອົາແຕ່ຜູ້ໃຫຍ່ເພິ່ນເວົ້າລະ. ອັນນັ້ນບໍ່ແມ່ນວຽກຂອງເຮົາ, ວຽກເພິ່ນ. ເພິ່ນເອົາຊາດໃດກະຢ່າ ມາຂ້າຄົນລາວ ປະຊາຊົນລາວກະຢ່າ, ເຮົາບໍ່ເວົ້າຫຍັງ ເພາະແມ່ນວຽກລັດຖະບານ. ອັນນີ້ແມ່ນເສນາມັກຄິກາ. ຈຳພວກນີ້ບໍ່ມັກທ້າວຂຽວ. ຄັນຊິເວົ້າຫັ້ນ ຈຳພວກບໍ່ມັກທ້າວຂຽວນີ້ນະ ເປັນຫູເປັນຕາ ເປັນສົບເປັນປາກໃຫ້ລັດຖະບານ. ຈຳພວກນີ້ກໍເລີຍປັ່ນປ່ວນສັງຄົມລາວປັດຈຸບັນ, ສັງຄົມລາວໃນ ແລະ ສັງຄົມລາວນອກ. ຈຳພວກນີ້ປັ່ນປ່ວນ, ສ້າງພາບຂຶ້ນ, ເວົ້າໃສ່ກັນ, ປັ້ນນ້ຳມາເປັນຕອນ, ດີກໍເປັນຊົ່ວ, ຕົວະຍົວະ, ບີບບັງຄັບໃຫ້ລັດຖະບານລາວຫັ້ນຈັບກຸມທ້າວຂຽວນີ້ ຈຳພວກນີ້ ໂດຍຕົນເອງບໍ່ຮູ້ວ່າຕົນເອງເວົ້າແລ້ວຊິໄດ້ຫຍັງ, ຄວາມກະທົບແລ້ວມັນຊິໄປຖືກກັບຈຳພວກທີ່ເຂົາກ້າປາກກ້າເວົ້າກັບຄວາມເປັນທຳນີ້. ຈຳພວກນີ້ບໍ່ໄດ້ຄິດ, ມີຕັ້ງແຕ່ວ່າຕົນເອງຮັກຊາດ, ມີຕັ້ງແຕ່ວ່າຕົນເອງນີ້ຮັກຜູ້ນຳ ແລ້ວບໍ່ຮູ້ຈັກວ່າຜິດຈັກວ່າຖືກ, ກໍເລີຍຕັດສິນໄປແນວທີ່ບໍ່ດີ ບອກໃຫ້ທ້າວຂຽວນີ້. ສິ່ງທີ່ເພິ່ນເວົ້າກໍແມ່ນຫາເລື່ອງ, ຂ້າພະເຈົ້າວ່າຫາເລື່ອງ ແລ້ວກໍຫາເລື່ອງໃຫ້ທ້າວຂຽວນີ້ ວ່າທ້າວຂຽວນີ້ລຶບຊາດປະໝາດຄຸນ, ເວົ້າໃຫ້ຊາດຂອງຕົນເອງ, ເວົ້າຄວາມບໍ່ດີໃຫ້ຊາດລາວ, ປ້ອຍດ່າປະຈານຜູ້ນຳລາວ ແລະ ລັດຖະບານລາວ. ອັນນີ້ແມ່ນເພິ່ນວ່າທ້າວຂຽວເວົ້າ. ສະແດງວ່າຄົນຈຳພວກທີ່ເວົ້າໃຫ້ທ້າວຂຽວນີ້ ເປັນຄົນປັ່ນປ່ວນສັງຄົມ, ບໍ່ແມ່ນທ້າວຂຽວເດ້. ລາວເປັນປະຊາຊົນທຳມະດາຊື່ໆ, ລາວສະເໜີຂຶ້ນ, ລາວບໍ່ມີຄວາມຜິດ. ຜູ້ທີ່ຜິດແທ້ນີ້ລະແມ່ນຈຳພວກປະຊາຊົນທີ່ຍົກບັນຫາ ຫຼືວ່າຢາກໃຫ້ທ້າວຂຽວນີ້ອອກຈາກໂລກໄປ. ເປັນຫຍັງຂ້າພະເຈົ້າຈຶ່ງວ່າ ປະຊາຊົນຈຳພວກນີ້ຢາກໃຫ້ລັດຖະບານຈັບກຸມ ຫຼືວ່າເຮັດໃຫ້ທ້າວຂຽວນີ້ missing ເພາະວ່າສິ່ງທີ່ເຂົາເຈົ້າເວົ້າຫັ້ນນະ ຢູ່ໃນໂຊຊຽວມີເດຍຫັ້ນນະ ຫຼືວ່າເຟສບຸກຫັ້ນນະ ດຽວນີ້ຫັ້ນລັດຖະບານເບິ່ງມຶງຢູ່ ເພິ່ນຫັ້ນແນມມຶງຢູ່ ມຶງຂ້າມມາມື້ໃດ ແລະ ມື້ມຶງສຸດຊີວິດ ເພິ່ນຮູ້ວ່າມຶງເຮັດຫຍັງ. ພວກເຈົ້າເວົ້າແນວນັ້ນໄປ ແລະ ແມ່ນພວກເຈົ້ານີ້ປຸກລະດົມ ແປງທາງໃຫ້ລັດຖະບານນັ້ນກຳຈັດທ້າວຂຽວ ທັງໆທີ່ວ່າທ້າວຂຽວນີ້ ລາວບໍ່ໄດ້ປ້ອຍດ່າຜູ້ໃດ ລາວສະເໜີຂຶ້ນຍ້ອນລາວບໍ່ຮູ້ ຍ້ອນລາວບໍ່ເຫັນ ຫຼືວ່າລາວບໍ່ເຂົ້າໃຈ. ນອກຈາກນີ້ ເປັນຫຍັງຂ້າພະເຈົ້າຈຶ່ງວ່າປະຊາຊົນຈຳພວກນີ້ລະດົມ ບີບຄັບ ບີບບັງຄັບໃຫ້ລັດຖະບານຈັບທ້າວຂຽວ? ເພາະວ່າຂ້າພະເຈົ້າບໍ່ເຄີຍເຫັນລັດຖະບານນີ້ອອກມາປະກາດ, ບໍ່ເຄີຍໄດ້ຍິນທອງລຸນ ສີສຸລິດ, ບໍ່ເຄີຍໄດ້ຍິນນາຍົກລັດຖະມົນຕີສອນໄຊ ສີພັນດອນ, ບໍ່ເຄີຍໄດ້ຍິນເຈົ້າເມືອງເຈົ້າແຂວງ ອອກມາວ່າ ໃນນາມພວກເຮົາເປັນລັດຖະບານລາວ ຈະຈັບກຸມທ້າວຂຽວນີ້ ເພາະວ່າລາວເວົ້າ. ດັ່ງນັ້ນ ເວລາລາວຂ້າມມາປະເທດລາວ ແລ້ວພວກເຮົາຈະໄປຈັບກຸມລາວ, ອັນນີ້ບໍ່ມີຜູ້ໃດເວົ້າ. ແຕ່ພວກຄົນລາວດ້ວຍກັນ, ປະຊາຊົນລາວດ້ວຍກັນ, ລາວໃນ ແລະ ລາວນອກບາງຈຳພວກອີກ ພາກັນຕັ້ງບັນຫາຂຶ້ນ, ແປງທາງໃຫ້ລັດຖະບານລາວນີ້ ບີບບັງຄັບໃຫ້ລັດຖະບານນີ້ຈັບກຸມທ້າວຂຽວນີ້. ລັດຖະບານເຂົາບໍ່ໄດ້ເວົ້າ, ແຕ່ປະຊາຊົນເວົ້າກັນ, ລາວແລະລາວ, ປະຊາຊົນແລະປະຊາຊົນຂ້າກັນເອງ. ພວກເຈົ້າຜູ້ທີ່ມາເວົ້າວ່າທ້າວຂຽວນີ້, ວ່າລັດຖະບານຈະຈັບທ້າວຂຽວນີ້, ແລ້ວພວກເຈົ້າຮູ້ມາຕັ້ງແຕ່ໃສ? ພວກເຈົ້າຕັ້ງມັກໃຫ້ລັດຖະບານນີ້ເຮັດແນວບໍ່ດີໃຫ້ປະຊາຊົນລາວດ້ວຍກັນ, ຕາດຳດ້ວຍກັນ, ທຸກນຳກັນຢູ່ໃນປະເທດລາວ. ພວກເຈົ້າມັກທີ່ໃຫ້ລັດຖະບານລາວນີ້ຕ້ອງຈັບກຸມຜູ້ທີ່ກ້າປາກກ້າເວົ້າ, ເອົາຄວາມເປັນທຳມາໃຫ້ໝົດທຸກຄົນພາຍໃນປະເທດຂອງພວກເຈົ້າ. ທັງໆທີ່ວ່າມີບາງພາກສ່ວນປະຊາຊົນຢາກໃຫ້ປະເທດລາວ, ຢາກໃຫ້ຄົນລາວໝົດທຸກຄົນມີສິດມີສຽງ, ມີປະຊາທິປະໄຕ, ຢາກໃຫ້ຄົນລາວຈະເລີນຮຸ່ງເຮືອງສີວິໄລແບບເກົາຫຼີໃຕ້ ຫຼືວ່າຍີ່ປຸ່ນ. ແຕ່ຄົນຈຳພວກນີ້, ພວກຕໍ່ຕ້ານນີ້ ເພິ່ນວ່າເພິ່ນຮັກຊາດ, ຮັກຊາດຫຼາຍ, ກໍເລີຍມີແຕ່ຢາກເຂັ່ນຢາກຂ້າຄົນລາວຜູ້ທີ່ມາປາກມາເວົ້າ. ຖ້າພວກເຈົ້າບໍ່ບີບບັງຄັບລັດຖະບານຫັ້ນນະ, ມິດຢູ່. ຄັນຢ້ານລັດຖະບານກໍບໍ່ປາກບໍ່ເວົ້າ. ອັນນີ້ພວກເຈົ້າໄປອູບລັດຖະບານໃສ່ ໃຫ້ຈັບມັນ ໃຫ້ກຸມມັນ ກຸມຜູ້ມາປາກມາເວົ້ານີ້ ໃຜກະຢ່າ ເປັນປາກເປັນສຽງຂຶ້ນ ໃນນາມລັດຖະບານ ລະບອບຄອມມິວນິດພັກດຽວ ເຂົາບໍ່ມັກຄວາມຕໍ່ຕ້ານຂອງລັດຖະບານ ຂອງປະຊາຊົນຢູ່ແລ້ວ ແລະພວກເຈົ້າເປັນປະຊາຊົນຫັ້ນ ໄປບອກເພິ່ນ ໄປແປງທາງໃຫ້ໜູໄຕ່ ພາສາລາວ ໄປບອກລັດຖະບານຫັ້ນໄປຈັບມັນ ມັນວ່າປະເທດລາວດີຫຍັງຫັ້ນນະ ມັນດ່າພວກເຈົ້າ ມັນດ່າລັດຖະບານ ມັນປະໝາດຢາດທ່ານປະເທດລາວ. ອັນນີ້ມັນອອກຈາກປາກຈາກສົບລາວໃນ ແລະ ລາວນອກບາງຈຳພວກ. ອັນນີ້ເຮັດໃຫ້ຂ້າພະເຈົ້າຄິດວ່າ ພວກເຈົ້າຄິດຜິດແລ້ວ. ຖ້າລັດຖະບານຢາກຈັບ ກໍໃຫ້ລັດຖະບານຈັບ ແມ່ນວຽກຂອງເພິ່ນ. ລັດຖະບານກໍສະຫຼາດຢູ່ ປະເທດລາວມີດີຫຍັງແດ່ ເພິ່ນກໍບໍ່ຄິດຢາກຈັບດອກ. ແຕ່ພວກເຈົ້າປະຊາຊົນ ຢາກຂ້າປະຊາຊົນ ກໍເລີຍເປັນສົບເປັນປາກເປັນສຽງຂຶ້ນ ນັບຕັ້ງແຕ່ຜູ້ນ້ອຍເຖິງຜູ້ໃຫຍ່ຮອດຜູ້ເຖົ້າ ທັງລາວໃນລາວນອກບາງຈຳພວກ ຢາກໃຫ້ລັດຖະບານນີ້ຈັບທ້າວຂຽວ ເພາະຫາເລື່ອງໃສ່ລາວ ວ່າລາວນັ້ນໃສ່ຮ້າຍປ້າຍສີປະເທດລາວ ວ່າລາວນັ້ນຕຳໜິຕິຊົມຜູ້ນຳຢູ່ໃນປະເທດລາວ. ປະເທດລາວມີດີຫຍັງແດ່ ແລະມັນຜິດຫຍັງ? ຖ້າພວກເຈົ້າເປັນປະຊາຊົນທີ່ດີຫວາ ຜູ້ຕໍ່ຕ້ານທ້າວຂຽວນີ້ນະ ໄດ້ຍິນລາວວ່າປະເທດລາວມີດີຫຍັງແດ່ ຖ້າຫາກວ່າຕົນເອງສະຫຼາດອາດຮູ້ ເຂົ້າໃຈວ່າປະເທດລາວນີ້ດີແລ້ວ ເຈົ້າກໍອອກມາອະທິບາຍໃຫ້ລາວຟັງ ເພາະລາວນັ້ນເປັນປະຊາຊົນລາວສ່ຳກັບພວກເຈົ້າ ບາງເທື່ອລາວບໍ່ເຂົ້າໃຈ. ຖ້າລາວເຂົ້າໃຈແລ້ວ ລາວເວົ້າໃສ່ ແລະພວກເຈົ້ານັ້ນຕ້ອງອະທິບາຍໃຫ້ລາວຟັງ. ຂຽວເອີຍ ມານີ້ ອ້າຍຊິເວົ້າໃຫ້ຟັງ. ຂຽວເອີຍ ມານີ້ ເຮົາຊິເວົ້າໃຫ້ຟັງ. ຂຽວເອີຍ ມານີ້ ນ້ອງຊິເວົ້າໃຫ້ຟັງ ລຸງຊິເວົ້າໃຫ້ຟັງ. ປະເທດລາວດີເພາະວ່າ ເຈົ້າກໍເວົ້າໄປ. ດີຫຍັງ? ປະເທດລາວດີໝົດລະເດີ ຂຽວເດີ ມາເບິ່ງເດີ ຂີ້ຝຸ່ນກໍບໍ່ມີປັດຈຸບັນນະ ຝົນຕົກຫັ້ນນ້ຳກໍບໍ່ຖ້ວມ ເຂື່ອນ 100 ເຂື່ອນກໍໄດ້ເງິນໄດ້ຄຳ ປະຊາຊົນຫັ້ນຢູ່ທາງຢູ່ ຢູ່ທາງກິນ ວຽກການກໍບໍ່ອຶດຢູ່ປະເທດລາວຫັ້ນນະ. ຄົນຈີນ ຄົນຫວຽດ ຄົນຕ່າງຊາດກໍບໍ່ມາເອົາດິນເອົາດອນຂອງປະຊາຊົນ. ຜູ້ໃດຢາກເວົ້າຫຍັງກໍໄດ້ ຂຽວເອີຍ ມາພີ້ ມາເຮັດລາດເຮັດການຢູ່ປະເທດລາວພີ້ ຮັກໝົດທຸກຄົນພວກເຮົານະ. ຕຶກສູງໆໃຫຍ່ໆຢູ່ແຕ່ວ່າຕົວເມືອງໃຫຍ່ໆ ເມືອງວຽງຈັນ ສະຫວັນນະເຂດຕ່າງໆ ກໍແມ່ນຂອງຄົນລາວເດີ ຂຽວເດີ. ຈະເລີນແລ້ວປະເທດເຮົານະ. ເຈົ້າກໍໄປເວົ້າແທ້ແມ້ ອະທິບາຍໃຫ້ລາວຟັງ. ອັນນີ້ເຈົ້າອະທິບາຍບໍ່ໄດ້ ເພາະຄຳຖາມຂອງລາວຫັ້ນ ມັນບໍ່ໄດ້ຜິດ ແຕ່ມັນໄປກະຕຸ້ນ ຫຼືວ່າມັນໄປຊີ້ບອກວ່າ ລັດຖະບານລາວນີ້ສ້າງສາພັດທະນາປະເທດລາວບໍ່ຈະເລີນມາໄດ້ 50 ປີແລ້ວ ພໍປ່ຽນລະບໍ່? ຢາກໃຫ້ລັດຖະບານນີ້ເບິ່ງວ່າຄວາມຜິດພາດຢູ່ບ່ອນໃດ? ລັດຖະບານໂກງເງິນບໍ? ເຈົ້າແຂວງຫັ້ນກິນບ້ານກິນເມືອງບໍ? ຫຼືວ່າທ່ານນັ້ນທ່ານນີ້ເອົາດິນຂາຍໃຫ້ຄົນຈີນຄົນຫວຽດສຳປະທານບໍ? ອັນນີ້ຄືຢາກໃຫ້ແກ້ໄຂ. ອັນນັ້ນ ອັນຄວາມຄິດຂອງລາວຫັ້ນ ມັນຄວາມຄິດທີ່ດີ. ແຕ່ພວກມາຕໍ່ຕ້ານທ້າວຂຽວ ຫຼືວ່າປະຊາຊົນຜູ້ທີ່ປາກມາເວົ້ານີ້ ພວກເຈົ້າວ່າພວກເຈົ້າຮັກຊາດ. ທີ່ຈິງແລ້ວພວກເຈົ້າບໍ່ໄດ້ຮັກ. ພວກເຈົ້າຊັງຊາດ, ພວກເຈົ້າຊັງປະຊາຊົນ. ຜູ້ໃດມີເຫດມີຜົນ ພວກເຈົ້າຢາກຂ້າຢາກຟັນ ເພາະສົ່ງເສີມຄົນບໍ່ດີ. ຜູ້ທີ່ພວກເຈົ້າຮັກ, ຜູ້ທີ່ພວກເຈົ້າປົກປັກ ລະແມ່ນລັດຖະບານ. ອັນນີ້ລະແມ່ນພວກເຈົ້າປົກປັກ, ບໍ່ແມ່ນພວກເຈົ້າຮັກຊາດເດ້. ມີບາງຄົນອອກມານີ້ ໂອ້ຍ ຂ້ອຍນີ້ຮັກຊາດເດ້, ຂ້ອຍຈັ່ງມາປົກມາປັກ, ຂ້ອຍຈັ່ງຈະເວົ້າໃຫ້ບັກຂຽວນີ້ ຍ້ອນວ່າຂ້ອຍຮັກຊາດລາວເດ້. ຂ້ອຍວ່າເຈົ້າບໍ່ຖືກ. ຄັນເຈົ້າຮັກຊາດລາວຫວາ ອະທິບາຍໃຫ້ລາວຟັງ. ດີຢູ່ໃສ ຊົ່ວຢູ່ໃສ? ຖ້າເຈົ້າຮັກປະເທດລາວຫວາ ຄົນຈີນຫັ້ນມັນມາແກ່ຄຳທຸກມື້ຫັ້ນ ໄປບອກໃຫ້ມັນຢຸດ. ຄົນຈີນ ຄົນຫວຽດ ຍຶດດິນດອນຂອງປະຊາຊົນລາວ ເຈົ້າເມືອງເຈົ້າແຂວງໃຊ້ສິດ ເຫຼືອເຫດເຫຼືອຜົນ ໄປບອກເພິ່ນຢຸດ. ອັນນັ້ນຈະແມ່ນຄົນຮັກຊາດ ອັນນັ້ນຈະແມ່ນຄົນຮັກປະຊາຊົນ. ຕົນເອງນີ້ວ່າຕົນເອງຮັກຊາດ. ໂອ້ຍ ເຮົານີ້ຮັກຊາດລະເຮົານະ ຂ້າຄົນລາວເດ້ເຮົາເດ້. ອັນນີ້ວ່າພວກເຈົ້າຮັກຊາດ. ເວົ້າເຖິງລັດຖະບານຄືກັນ. ປະຊາຊົນຖາມຂຶ້ນ ປະເທດລາວມີດີຫຍັງ? ຄຳຕອບອີຊີ ງ່າຍ ຖ້າພວກເຈົ້າມີສະຕິປັນຍາ. ກະແຕ່ງກັນຂຶ້ນແທ້ແມ້. ໂອ້ ດຽວນີ້ຫັ້ນ ປະຊາຊົນລາວເຮົາຢາກຮູ້ເດີ ຊາວໜຸ່ມລາວເຮົາຢາກຮູ້ເດີ ເຍົາວະຊົນລາວເຮົາຢາກຮູ້ເດີ ໃນໝູ່ໃນຄູ່ໃນໝໍເຮົາຢາກຮູ້ເດີ ວ່າປະເທດລາວເຮົານີ້ມີດີຫຍັງແດ່. ດັ່ງນັ້ນ ຂ້າພະເຈົ້າໃນນາມປະທານປະເທດກໍຊິໄດ້ອອກທີວີ ອະທິບາຍໃຫ້ປະຊາຊົນຟັງ. ດັ່ງນັ້ນ ຂ້າພະເຈົ້າເປັນນາຍົກລັດຖະມົນຕີ, ດັ່ງນັ້ນ ຂ້າພະເຈົ້າເປັນເຈົ້າເມືອງເຈົ້າແຂວງ, ພໍ່ບ້ານ, ຂ້າລາຊະການຕ່າງໆ ລົງໄປເຖິງຜູ້ແທນ ຈະໄດ້ມາຕອບຄຳຖາມຂອງທ່ານຜູ້ຖາມນີ້ ເພາະຄຳຖາມທີ່ປະເສີດ ປະຊາຊົນບໍ່ຮູ້. ພວກເຮົາ ໝາຍເຖິງລັດຖະບານ ຕ້ອງໄດ້ມາອະທິບາຍໃຫ້ເພິ່ນຟັງ. ຖ້າເຮົາບໍ່ອະທິບາຍ ກໍສະແດງວ່າພວກເຮົານີ້ສ້າງຊາດບໍ່ໄດ້. ພວກເຮົາເປັນໂຈນ. ພວກເຮົາເປັນກຸ່ມທີ່ກົດຂີ່ຂົ່ມເຫງປະຊາຊົນ, ບໍ່ຢາກໃຫ້ປະຊາຊົນປາກ ປະຊາຊົນເວົ້າ. ແມ່ນບໍ່? ຂ້າພະເຈົ້າເວົ້າຖືກບໍ່? ຖ້າລັດຖະບານດີເຂົາຕ້ອງເຮັດແນວນີ້. ຂອບໃຈຫຼາຍໆ ທ້າວຂຽວເນາະ, ອັນນີ້ນ້ອງຂຽວ. ຄຳຖາມທີ່ດີເດີ. ເຈົ້າເມືອງເຈົ້າແຂວງກໍໄປຕອບ, ລາວຢູ່ແຂວງໃດ? ຕອບອອກທີວີໂລດ. ປະເທດລາວເຮົານີ້ຈະເລີນຮຸ່ງເຮືອງ ນັບຕັ້ງແຕ່ພັກປະຊາຊົນປະຕິວັດລາວເຮົາຍຶດອຳນາດມາຕັ້ງແຕ່ວັນທີ 2 ທັນວາ 1975. ອັນນີ້ແມ່ນພວກເຮົາໄດ້ເຮັດ. ກໍເວົ້າມາແທ້ແມ້. ອັນນີ້ພວກເຈົ້າປະຊາຊົນເວົ້າຂຶ້ນມາແລ້ວຜິດ, ອັນໃດກໍຜິດ, ນອກຈາກຊົມເຊີຍ, ສັນລະເສີນ, ເຫັນດີນຳ. ຄວາມເວົ້າແນວນີ້ກໍເລີຍເຮັດໃຫ້ປະຊາຊົນບາງຈຳພວກຢູ່ພາຍໃນປະເທດ ກາຍເປັນຄົນບໍ່ມີສະຕິປັນຍາສູງ ຫຼືວ່າຈະເອົາສະຕິປັນຍາຂອງປະຊາຊົນລາວໄປທຽບໃສ່ປະເທດທີ່ເຂົາຈະເລີນ, ມັນບໍ່ສ່ຳເຂົາ, ຍ້ອນມີລັດຖະບານຄວບຄຸມ, ບໍ່ໃຫ້ຄິດ, ບໍ່ໃຫ້ປາກ, ບໍ່ໃຫ້ເວົ້າ, ມີຕັ້ງແຕ່ວ່າໂດຍ. ລັດຖະບານບອກຫຍັງ, ເຈົ້າເມືອງເຈົ້າແຂວງບອກຫຍັງ, ໂດຍ, ລະພາກັນໄປເຮັດ. ເຮັດແນວນີ້ ເຮັດໃຫ້ຊາດລົ້ມຈົມ, ເຮັດໃຫ້ປະຊາຊົນລາວເຮົານີ້ ຂ້າພະເຈົ້າບໍ່ຢາກເວົ້າວ່າໂງ່, ປະຊາຊົນລາວເຮົານີ້ມີຄວາມຮູ້ນ້ອຍ, ກໍເລີຍບໍ່ທຽບເທົ່າກັບຄົນອື່ນ. ຄົນຫວຽດເຂົ້າປະເທດລາວກໍໄດ້ເປັນນາຍ, ນາຍລາວ. ຄົນຈີນເຂົ້າມາປະເທດລາວກໍໄດ້ເປັນນາຍ, ນາຍລາວ. ປະເທດໃດເຂົ້າໄປປະເທດລາວກໍໄດ້ເປັນນາຍ. ຄົນລາວເປັນຂີ້ຂ້າມ້າໃຊ້ເຂົາ. ຍ້ອນຫຍັງ? ຍ້ອນປະຊາຊົນລາວບໍ່ມີຄວາມຮູ້, ບໍ່ມີການສຶກສາສູງ. ຖ້າຄົນລາວເຮົາມີຄວາມຮູ້, ມີການສຶກສາ, ມີຄວາມສະຫຼາດສູງ, ຊາດອື່ນເປົ່າເມັດຊາຍເມັດໜຶ່ງກໍບໍ່ໄດ້. ເຂົາຈະກ້າປາກ, ເຂົາຈະກ້າເວົ້າ. ເພາະຄົນຈີນນະມາຂ້າຕີຄົນລາວ. ຄົນຈີນມີສາມສີ່ຄົນ, ຄົນລາວມີ 40 50 ຄົນ, ຄົນລາວບໍ່ກ້າຊ່ອຍກັນ. ເພາະສະຕິປັນຍາມັນກະຕຸ້ນ, ມັນບໍ່ຮັກຊາດ. ຂ້າມໄປແມ້, ຄົນຈີນສາມສີ່ຄົນແລ້ວໄປຕີປະຊາຊົນໄທເດີ. ເຈົ້າໄປໂລດ, ມັນບໍ່ໄດ້ກັບບ້ານດອກ. ບອກວ່າມັນເຮັດໂລງທ່າໂລດ. ເປັນຫຍັງ? ເພາະຄົນໄທເຂົາຮັກຊາດເຂົາ. ຄົນລາວເຮົາເດ? ຕື່ນຂຶ້ນໄດ້ໄໝພີ່ນ້ອງ? ຂ້າພະເຈົ້າຢູ່ຝ່າຍພວກເຈົ້າເດ້, ຢູ່ຝ່າຍປະຊາຊົນລາວ ແລະ ຢູ່ຝ່າຍປະເທດລາວພຸ້ນລະ, ເພື່ອຢາກໃຫ້ພວກເຈົ້າຫັ້ນຕື່ນຂຶ້ນ. ບໍ່ຢາກເຫັນຄົນລາວຂ້າກັນ. ຕົວຢ່າງທ້າວຂຽວນີ້ ມີຫຼາຍໆຄົນ ແຕ່ວ່າຍົກຕົວຢ່າງທ້າວຂຽວ ເພາະມັນເປັນປະເດັນດັງປັດຈຸບັນ. ແມ່ນລາວເຮັດຫຍັງຜິດ? ຈັ່ງວ່າປະຊາຊົນທົ່ວໂລກຈຶ່ງຢາກໃຫ້ລັດຖະບານລາວໄປຈັບໄປເກັບ ໄປເອົາລາວເຂົ້າຄຸກເຂົ້າຂັງ ຫຼືວ່າ missing? ຖາມຕົວເອງເດີ. ບໍ່ມີຜູ້ໃດເກັ່ງດອກ ເພາະຊາດລາວຍັງລົ້ມຈົມຫຼາຍ. ເມື່ອໃດລັດຖະບານ ແລະ ປະຊາຊົນບໍ່ເຮັດວຽກນຳກັນ, ໝາຍເຖິງວ່າຝ່າຍໃດຝ່າຍໜຶ່ງເອົາ ມີປຽບ ມີສິດຫຼາຍກ່ອນຝ່າຍໜຶ່ງ, ປະເທດນັ້ນບໍ່ຈະເລີນ. ຖ້າລັດຖະບານມີສິດມີອຳນາດຫຼາຍກ່ອນປະຊາຊົນຫຼາຍ, ກໍສະແດງວ່າປະເທດນັ້ນເປັນປະເທດຜະເດັດການ. ກຸຍບາຕົວຢ່າງ ບໍ່ໄປຮອດໃສ, ໄຟກໍບໍ່ໄຕ້ບໍ່ໄດ້ທຸກມື້ນີ້, ຂອງຢູ່ຂອງກິນບໍ່ເວົ້າ. ອັນນີ້ເຮົາບໍ່ເວົ້າເພິ່ນ, ຂ້າພະເຈົ້າບໍ່ໄດ້ຊັງກຸຍບາ, ແຕ່ຢາກຍົກໃຫ້ຄົນລາວ ນັບຕັ້ງແຕ່ລັດຖະບານລົງໄປເຖິງປະຊາຊົນ ມື່ນຕາຂຶ້ນ. ຢ່າຊັງກັນ, ຢ່າຂ້າກັນ, ເອົາຄວາມຖືກຕ້ອງ, ຢ່າເອົາຄວາມຖືກໃຈ. ຖ້າລັດຖະບານບໍ່ເອົາຄວາມຖືກຕ້ອງມາບໍລິຫານຊາດ, ກໍສະແດງວ່າພວກເຈົ້ານັ້ນເປັນລັດຖະບານຜະເດັດການ. ເອົາຄວາມຖືກໃຈຂ້ອຍ, ຂ້ອຍບອກເຕັ້ນເຈົ້າໄດ້ເຕັ້ນ, ເຈົ້າເປັນປະຊາຊົນໃດ໋, ຂ້ອຍເປັນລັດຖະບານ, ປາກບໍ່ໄດ້ເຈົ້ານະ, ເວົ້າການເມືອງກໍບໍ່ໃຫ້ເວົ້າເຈົ້າ, ເພາະແມ່ນວຽກຂອງຂ້ອຍ. ເຈົ້າໄປໄຮ່ ເຈົ້າໄປນາ ເຈົ້າໄປສອນ ເຈົ້າເປັນດັອກເຕີ ເຈົ້າກໍໄປສີດຢາໃຫ້ຄົນເຈັບແລ້ວ. ເຈົ້າບໍ່ຕ້ອງມາເວົ້າການເມືອງ, ຂ້ອຍຢາກເຫັນກໍເລື່ອງຂອງຂ້ອຍ. ອັນນີ້ແມ່ນຜະເດັດການ. ດັ່ງນັ້ນພີ່ນ້ອງ, ຖ້າຫາກວ່າລັດຖະບານລາວນັ້ນຈະໄປຈັບກຸມທ້າວຂຽວຕົວຢ່າງ, ມັນບໍ່ດີຂຶ້ນກັບປະເທດດອກ. ພວກເຈົ້າມາຊຸມຢູ່ຕ່າງປະເທດແຕ່ລະປີ ມາຊຸມສະຫະປະຊາຊາດນະ ເຂົາຖາມເລື່ອງສົມບັດສົມບູນໄປຮອດໃສແລ້ວ? ພວກເຈົ້າເຮັດໜ້າຫາດຢູ່. ຂ້າພະເຈົ້າບໍ່ໄດ້ມາເວົ້າຂວັນ, ບໍ່ໄດ້ມາຊີ້ໜ້າຊີ້ຕາ, ມັນບໍ່ແມ່ນແນວນັ້ນ. ເວົ້າຂຶ້ນມາເພື່ອຢາກໃຫ້ພວກເຈົ້າບໍ່ມີບັນຫາ. ສົມມຸດວ່າທ້າວຂຽວ missing ແລ້ວພວກເຈົ້າກໍຊິມີບັນຫາກັບໂລກ. ເຫັນບໍ່? ປັດຈຸບັນເຂົ້າມາຫາອາເມລິກາກໍບໍ່ໄດ້. ຂ້າພະເຈົ້າບໍ່ໄດ້ດີໃຈດອກ, ແຕ່ຢາກໃຫ້ລັດຖະບານລາວ ທ່ານສອນໄຊ ເຫັນບໍ່ ຢູ່ທີວີນັ້ນ ຮູ້ສຶກວ່າເປັນຫຍັງປະເທດດີໆບໍ່ຮັບເອົາ, ເຮົາໄປຢຽບເຮືອນເຂົາບໍ່ໄດ້, ເຮົາໄປຫຼິ້ນເດີ່ນບ້ານເຂົາບໍ່ໄດ້, ເຮົາເປັນຫຍັງ? ແລ້ວພວກເຈົ້າຕ້ອງແກ້ໄຂ. ສິ່ງສຳຄັນທີ່ສຸດຂ້າພະເຈົ້າເຫັນ ລະແມ່ນສິດທິມະນຸດ. ເຂັ່ນຂ້າປະຊາຊົນ, ແຕ່ລະເດືອນແຕ່ລະປີມີປະຊາຊົນຕາຍໄຫຼນ້ຳຂອງຫັ້ນມາ. ເຂັ່ນຂ້າປະຊາຊົນຄືໝໍແຄນບໍຜູ້ໃດ, ເຂົາຮູ້, ຂ້າເທົ່າໃດເຂົາຍັງຈົດໄວ້. ລະມັນດີສຳລັບປະຊາຊົນລາວບໍ່? ບໍ່ດີ. ດີສຳລັບລັດຖະບານລາວບໍ່? ບໍ່ ບໍ່ດີ. ດີສຳລັບປະເທດລາວບໍ່? ບໍ່ ບໍ່ດີ. ດັ່ງນັ້ນພີ່ນ້ອງ, ເລື່ອງຂອງທ້າວຂຽວນີ້ຄວນເປັນອຸທາຫອນ, ເລີ່ມຕົ້ນກັບປະຊາຊົນ, ຢ່າສູ່ເຂັ່ນສູ່ຂ້າກັນ. ໃຫ້ແຕ່ລະຄົນມີສິດປາກເວົ້າ. ຖ້າລັດຖະບານບໍ່ດີ, ລະໃຫ້ລັດຖະບານຫັ້ນເປັນຜູ້ປາກຜູ້ເວົ້າ. ພວກເຈົ້າເປັນຄົນລ້ຽງງົວລ້ຽງຄວາຍ, ຢູ່ໄຮ່ຢູ່ນາ, ຫາຢູ່ຫາກິນ, ເປັນຂ້າລາຊະການນ້ອຍໆ, ມິດຢູ່, ບໍ່ຕ້ອງຢາກໃຫ້ເຂົາມາຂ້າປະຊາຊົນລາວ. ຖ້າຫາກວ່າຜູ້ໃດຜູ້ໜຶ່ງ ທ້າວຂຽວນີ້ຫາຍສາບສູນ, ລະພວກເຈົ້າໄດ້ເງິນໄດ້ຄຳບໍ່? ປະເທດລາວດີບໍ່? ບໍ່ດີຂຶ້ນ, ມີຕັ້ງແຕ່ແນວຊົ່ວ, ແນວໂລກລັງກຽດ. ໄປປະເທດໃດເຂົາກໍເບິ່ງໜ້າ, ເຂົາບໍ່ຢາກໃຫ້ໄປໃກ້ເຮືອນເຂົາ, ເພາະເຂົາຂີ້ດຽດຈັງໄລ. ເຈົ້າເປັນຜະເດັດການ, ເຈົ້າເຂັ່ນຂ້າປະຊາຊົນຂອງເຈົ້າຂອງ. ອັນນີ້ຄວາມຈິງເດ້. ດັ່ງນັ້ນເດີພີ່ນ້ອງເດີ, ເວົ້າມາກະຊິຮອດເຄິ່ງຊົ່ວໂມງແລ້ວ. ຂ້າພະເຈົ້າບໍ່ມີນະໂຍບາຍມາໂຈມຕີຜູ້ໃດ, ແຕ່ມີນະໂຍບາຍຢາກໃຫ້ຄົນລາວເຮົາເປີດຫູເປີດຕາ, ໂດຍສະເພາະລູກຫຼານຜູ້ເກີດໄດ້ໃຫຍ່ລຸນ, ຜູ້ບໍ່ຮູ້ຈັກປະເທດປະຊາທິປະໄຕ, ຜູ້ໄດ້ຮ່ຳຮຽນມາຈາກລັດທິຄອມມິວນິດທີ່ຢູ່ໃນຂອບເຂດ ສ່ຳກັບວ່າກົບໂຕໜຶ່ງຢູ່ນຳຊ້າງນັ້ນ, ວ່າຕົນເອງດີໝົດຫັ້ນ. ໃຫ້ຢຸດຕິ, ໃຫ້ເປີດຫູເປີດຕາ, ຟັງຄວາມປະເທດທີ່ເຂົາຈະເລີນ. ບໍ່ແມ່ນວ່າໄປອ່ານປຶ້ມມາກເລນິນທີ່ເຂົາຖິ້ມຕັ້ງແຕ່ 1991 ພຸ້ນ ຍັງຈົກພາກັນມາອ່ານຢູ່. ອັນນີ້ບໍ່ຢາກໃຫ້ເຮັດ. ຢາກໃຫ້ເບິ່ງເຂົາເປັນຫຍັງອາເມລິກາຫັ້ນ ໝົດໂລກເຂົາຮັບຮູ້ວ່າດີກວ່າໝູ່ ເກັ່ງກວ່າໝູ່ ເຮັດຮັ່ງກວ່າໝູ່ ໃຫ້ຮັບຮູ້. ຄັນຮັບຮູ້ແລ້ວກໍຮຽນນຳເຂົາ ເອົາໄປໃຊ້ຢູ່ປະເທດລາວພຸ້ນ ໃຫ້ລູກຫຼານລາວເຮົາໄດ້ເຂົ້າໂຮງຮ່ຳໂຮງຮຽນອັນດີ ອັນມີຄວາມມາດຕະຖານ. ເວົ້າມາຮອດນີ້ພີ່ນ້ອງ ຖ້າຄວາມເວົ້າຄວາມໃດບໍ່ເຂົ້າຫູໃຜ ບໍ່ມັກ ກໍຢ່າຖືຢ່າສາກັນ. ຂ້າພະເຈົ້າຫວັງດີ ບໍ່ໄດ້ວ່າມາຕໍ່ຕ້ານລັດຖະບານ ບໍ່ແມ່ນວ່າ ໂອ້ຍ ກຸ່ມລາວນອກ ມັນບໍ່ແມ່ນແນວນັ້ນ. ປະເທດລາວດີ ປະເທດລາວຮັ່ງ ປະຊາຊົນລາວມີຢູ່ມີກິນ ບໍ່ມີຊາດໃດມາກົດຂີ່ຂົ່ມເຫງພວກເຈົ້າ ຂ້າພະເຈົ້າດີໃຈ. ອັນແນວວ່າເຫັນຄົນຈີນ ຄົນຫວຽດ ຄົນຫຍັງມາຂາຍ ຄ້າຍຶດດິນຍຶດດອນ ແລ້ວກໍລາວກັບລາວຍັງຂ້າກັນຢູ່ປັດຈຸບັນ ອັນນີ້ເຮັດໃຫ້ຂ້າພະເຈົ້າໃນນາມສາຍເລືອດລາວບໍ່ຢາກເຫັນ ແລ້ວກໍບໍ່ມັກ. ເວົ້ານ້ອຍໆ ເຂົ້າໃຈກັນຫຼາຍໆເດີພີ່ນ້ອງເດີ. ເຈົ້າກໍລາວ ຂ້ອຍກໍລາວ ຮັກແພງ ນັບຖືກັນ. ບໍ່ມີຊາດໃດ ບໍ່ມີໂລກໃດຈະຮັກລາວສ່ຳກັບພວກເຮົາຮັກກັນ. ຂໍຂອບອົກຂອບໃຈຫຼາຍໆ. ສະບາຍດີ.